ສະບາຍດີພີ່ໆນ້ອງໆເຮົາທຸກຄົນ. ມື້ນີ້ໂດໂດຈະພາທຸກຄົນໄປເບິ່ງປະເພນີອັນໜຶ່ງ ເຊິ່ງວ່າເຂົາເຈົ້າເຮັດຢູ່ບ້ານໂດໂດນີ້ແຫຼະ ພາຍຫຼັງສົງການເນາະພີ່ນ້ອງ ພາຍຫຼັງປີໃໝ່ຫັ້ນນະ ເຂົາເຈົ້າກໍຈະມີການແຫ່ຕົ້ນສາມັກຄີ. ເຂົາເຈົ້າຈະແຫ່ອ້ອມບ້ານ ເພື່ອລະດົມເງິນໄປຊ່ວຍ ເພື່ອລະດົມເງິນເນາະ ເຮັດຕົ້ນເນາະ ເຮັດຕົ້ນສາມັກຄີຫັ້ນນະ. ຫຼັງຈາກໄດ້ເງິນໄດ້ງົບແລ້ວ ເພິ່ນກະເອົາຈະໄປມອບໃຫ້ວັດເນາະ ພີ່ນ້ອງເນາະ ເພື່ອໄປສ້າງໄປສາ ໄປພັດທະນາວັດຫັ້ນແຫຼະ. ນີ້ເພິ່ນກຳລັງແຫ່ມາເລີຍ. ນີ້ໂດໂດກໍຊິຖ່າຍໃຫ້ທຸກຄົນເບິ່ງ. ຖືວ່າເປັນປະເພນີທີ່ເຮັດເປັນປະຈຳ ຫຼັງຈາກທີ່ວ່າແລ້ວສົງການແລ້ວປີໃໝ່ນີ້. ບ້ານໃສນີ້? ໃດ ໃດ ມັນຈະແຫ່ຂຶ້ນໄປເທິງ. ຍົກ ຍົກ ເອີ ໂອ້ຍ. ເມື່ອກີ້ນີ້ເພິ່ນແຫ່ຂຶ້ນໄປທາງເໜືອເນາະ ໄປທາງໃຕ້. ເພິ່ນກໍຈະແຫ່ຂຶ້ນໄປທາງເໜືອເນາະ ໃຫ້ມັນຄົບ ໃຫ້ມັນອ້ອມບ້ານຫັ້ນແຫຼະ. ຈະເຂົ້າໄປແຕ່ລະເຮືອນ ແຕ່ລະເຮືອນເນາະ ເຮືອນໃດທີ່ວ່າມີ ເຂົາເອີ້ນວ່າປັດໄຈເນາະພີ່ນ້ອງ ຢາກປະກອບສ່ວນເຮັດຕົ້ນສາມັກຄີຂອງບ້ານເນາະ ຖືວ່າເປັນປະເພນີອັນໜຶ່ງຫັ້ນແຫຼະ ຄືໂດໂດເວົ້າ ຫຼັງຈາກທີ່ແລ້ວສົງການແລ້ວປີໃໝ່ຫັ້ນນະ ເພິ່ນກໍຈະມີການແຫ່ຕົ້ນແນວນີ້ ເຮັດມາທຸກປີ ເຂົ້າໄປແຕ່ລະເຮືອນ ແຕ່ລະເຮືອນ. ຫຼັງຈາກທີ່ວ່າເພິ່ນສຳເລັດເສັດສິ້ນແລ້ວ ເພິ່ນກໍຈະລວບລວມເປັນງົບເນາະ ເປັນເງິນ ເພິ່ນກໍຈະໄປມອບໃຫ້ວັດພີ່ນ້ອງເນາະ. ຫຼັງຈາກນັ້ນວັດກໍຈະໄປເຮັດສ້າງ ໄປສ້າງສາ ໄປພັດທະນາວັດຫັ້ນແຫຼະ. ເຊິ່ງວ່າວັດຂອງໂດໂດກະປັດຈຸບັນນີ້ກຳລັງເຮັດຫໍແຈກເນາະພີ່ນ້ອງ ຫໍແຈກ. ຄລິບກ່ອນໂດໂດກໍໄດ້ຖ່າຍໄປໃຫ້ເບິ່ງແລ້ວເນາະ ທີ່ວ່າເພິ່ນກຳລັງເຮັດຫໍແຈກ ແຕ່ວ່າຍັງບໍ່ແລ້ວເນາະ. ກັບປັດຈຸບັນນີ້ກຳລັງລວບລວມກັນຢູ່ ກຳລັງເຮັດເພີ່ມອີກຢູ່ ເພາະວ່າບ້ານໂດໂດມັນເປັນບ້ານນ້ອຍ ບໍ່ແມ່ນບ້ານໃຫຍ່ ງົບປະມານກໍບໍ່ຫຼາຍເນາະ ກໍເລີຍວ່າຄ່ອຍສ້າງເນາະ ໄດ້ຈາກຈຸດໜຶ່ງເນາະ ໄດ້ຈາກນ້ອຍເປັນໃຫຍ່ເນາະ ຄ່ອຍໆໄປເນາະ. ເອົ້າ ສຳລັບຄລິບນີ້ກະບໍ່ມີຫຍັງພີ່ນ້ອງເອີຍ ໂດໂດກະເອົາລະຖ່າຍສັ້ນໆໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ ບັນຍາກາດຫຼັງປີໃໝ່ ເຊິ່ງວ່າເປັນປະເພນີທີ່ເຮັດເປັນປະຈຳເນາະ ເຂົາເອີ້ນວ່າຕົ້ນສາມັກຄີຂອງບ້ານເນາະ. ບ້ານໂດໂດເອງກໍຊື່ບ້ານນາແກ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດເດີພີ່ນ້ອງເດີ. ສຳລັບຄລິບນີ້ກະບໍ່ມີຫຍັງແລ້ວພີ່ນ້ອງເອີຍ ກະຂໍຂອບໃຈພີ່ນ້ອງເຮົາເນາະ ທີ່ເຂົ້າມາຮັບຊົມ ບໍ່ວ່າຈະເປັນພີ່ນ້ອງຝັ່ງໄທຝັ່ງລາວ ແລ້ວກະພີ່ນ້ອງທີ່ຮັບຊົມຢູ່ຕ່າງປະເທດ. ເຈີກັນຄລິບໜ້າເດີທຸກຄົນ ບາຍບາຍ.